ສະບາຍດີທຸກທ່ານ, ນີ້ຄືບັນຍາກາດຢູ່ທີ່ແຄມຂອງນະຄອນຫຼວງວຽງຈັນເນາະ ກ່ອນທີ່ຈະຮອດປີໃໝ່ລາວໃນປີນີ້ເນາະ ປ້າດາວດິນພາທຸກຄົນມາເບິ່ງບັນຍາກາດໃນການກະກຽມຢູ່ບໍລິເວນແຖວໆແຄມຂອງ. ເຮົາມາເບິ່ງວ່າເຂົາເຈົ້າມີຫຍັງກັນແດ່ ແລ້ວກໍກະກຽມແນວໃດ, ບັນຍາກາດຢູ່ທີ່ແຄມຂອງເປັນແນວໃດ ກ່ອນທີ່ຈະຮອດປີໃໝ່ລາວ. ມື້ນີ້ເປັນມື້ວັນທີ 11 ເນາະ ເດືອນເມສາ ປີ 2025 ເນາະ ຕອນແລງຂອງມື້ວັນທີ 11 ກໍປີໃໝ່ລາວປີນີ້ກໍຈະຈັດຢູ່ທີ່ມື້ວັນທີ 14 15 16 ເນາະ ສາມມື້ເນາະ. ກໍເປັນອີກໜຶ່ງປີ, ປີນີ້ກໍໜ້າຈະມ່ວນ ໜ້າຈະມັນກັນເນາະ. ເຖິງແມ່ນວ່າເສດຖະກິດອາດຈະບໍ່ປານໃດ ແຕ່ວ່າຮູ້ສຶກວ່າຄົນລາວເຮົາຫຼາຍໆຄົນກໍເລີ່ມປັບຕົວເຂົ້າກັບສະພາບຂອງບ້ານເມືອງ ສະພາບຂອງເສດຖະກິດໄດ້ແລ້ວ. ປີນີ້ອາກາດກໍໂອເຄຢູ່, ນະຄອນຫຼວງວຽງຈັນກໍບໍ່ຖືວ່າຮ້ອນຫຼາຍເນາະໃນຊ່ວງນີ້ຫັ້ນນະ. ນີ້ບັນຍາກາດໃນຊ່ວງຕອນແລງໆ ດຽວພາມາເບິ່ງເນາະວ່າ ເຂົາເຈົ້າກະກຽມແນວໃດແດ່ ກ່ອນທີ່ຈະຮອດປີໃໝ່ລາວນະ. ແນ່ນອນເນາະ ຢູ່ຈຸດນີ້ຫັ້ນນະ ຢູ່ທີ່ຈຸດນີ້ກໍຈະມີເວທີຂອງບູດເບຍລາວເນາະ ທີ່ຈະມາຕັ້ງເວທີໃຫຍ່ຢູ່ນີ້ທຸກໆປີເນາະ ກໍຈະມີຢູ່ນີ້ ຫຼາຍໆຄົນຈະຮູ້ຈັກກັນດີ ຖ້າຜູ້ໃດເຄີຍມາຫັ້ນນະ ກໍຈະເປັນເວທີໃຫຍ່ຢູ່ນີ້ເນາະ ກໍສາມາດມາຫຼິ້ນມາມ່ວນໄດ້ເນາະ. ຜູ້ໃດບໍ່ໄດ້ເດີນທາງໄປຕ່າງແຂວງ ຫຼືວ່າໄປທາງອື່ນຫັ້ນນະ ກໍມາມ່ວນມາມັນກັນຢູ່ທີ່ເວທີແຫ່ງນີ້ໄດ້ເນາະ. ກໍກຳລັງຕັ້ງເວທີກັນໃນຕອນນີ້ ເຂົາເຈົ້າມາເຕັ້ນອາໂຣບິກອອກກຳລັງກາຍກັນນະທຸກຄົນ. ບັນຍາກາດໃນຊ່ວງແລງໆ ຄົນກໍຖືວ່າບໍ່ໄດ້ມາຫຼາຍປານໃດໃນຕອນນີ້. ນີ້ຄືເວທີເນາະ ນີ້ຄືເວທີ ກໍຈະແບບນີ້ນະ. ຖ້າປ້າດາວດິນບໍ່ໄດ້ເດີນທາງໄປທາງໃດກໍແນ່ນອນ ດຽວຈະມາຖ່າຍມາອັບເດດໃຫ້ຫຼາຍໆຄົນໄດ້ເບິ່ງກັນເນາະ ວ່າຈຸດນີ້ຈະມ່ວນຈະມັນຂະໜາດໃດ. ປີກາຍປ້າດາວດິນກໍໄດ້ມາຖ່າຍໃຫ້ເບິ່ງນະ ແມ່ນບໍ່? ປີກາຍກໍຄືວ່າໄດ້ມາຖ່າຍໃຫ້ເບິ່ງ ກໍມ່ວນກໍມັນເນາະ ຄົນເຕັມນີ້ເລີຍນະ. ນອກຈາກເວທີນີ້ແລ້ວ ຢູ່ທີ່ນະຄອນຫຼວງວຽງຈັນເຮົາກໍມີຫຼາກຫຼາຍເວທີເນາະ ຢູ່ແຖວໆຫໍວັດທະນະທຳ ແຖວໆສີຫອມ ພາກສັນ ແຖວໆໄອເຕັກ ແຖວໆບຶງທາດຫຼວງ ກໍໜ້າຈະມີກັນໝົດເລີຍເນາະ ເວທີລັກສະນະແບບນີ້ນະ. ຜູ້ໃດສະດວກບ່ອນໃດ ຫຼືວ່າຜູ້ໃດແບບມັກບ່ອນໃດ ຜູ້ໃດມັກສະໄຕເພງແບບໃດ ຜູ້ໃດມັກເຄື່ອງດື່ມຊະນິດໃດ ກໍສາມາດເລືອກໄດ້ເນາະ. ເຮົາຢູ່ປະເທດທີ່ມີສິດເລືອກໄດ້ເນາະ. ເຂົາເຈົ້າມີຫຼາຍບ່ອນ ມີຫຼາຍບ່ອນ ຫຼາຍບູດ ຫຼາຍຈຸດ ຫຼາຍບ່ອນ ຫຼາຍຮູບແບບໃຫ້ເຮົາເລືອກເດ້ ເຮົາກໍເລືອກເນາະ ເລືອກຜູ້ໃດມັກແບບໃດກໍໄປແບບນັ້ນ. ນີ້ກໍເປັນໂຕະເປັນຫຍັງທີ່ເຂົາເຈົ້າມາກຽມໄວ້ຢູ່ນະທຸກຄົນ. ເວທີກໍຈະປະມານນີ້ ຄົນກໍຈະເຕັມຢູ່ນີ້ແຫຼະນະ. ເຂົາເຈົ້າກໍຈະມີເປັນດີເຈ ເປັນອີ່ຫຍັງຕ່າງໆນານານະ ກໍເປັນດົນຕີປະມານນັ້ນ ບັນຍາກາດ. ກໍມື້ນີ້ ມື້ອື່ນ ມື້ຮືນະ ກໍຈະເປັນມື້ກຽມ ມື້ວັນທີ 14 ກໍຄືຈະເປັນມື້ອັນນັ້ນແລ້ວນະ ເປັນມື້ມ່ວນ ເປັນມື້ມັນກັນແລ້ວ. ໃນຕອນນີ້ຢູ່ທີ່ປະເທດລາວເຮົາກໍການເດີນທາງກໍຄ່ອນຂ້າງຈະສະດວກສະບາຍເນາະ ໂດຍສະເພາະໄປຫຼວງພະບາງຊີ້ນະ. ຫຼວງພະບາງກໍປີນີ້ ມ່ວນມັນອີກແນ່ນອນເນາະ ປີຜ່ານໆມາກໍມ່ວນມັນເປັນປົກກະຕິຢູ່ແລ້ວ ຫຼວງພະບາງນະ. ນະຄອນຫຼວງວຽງຈັນກັບຫຼວງພະບາງນີ້ກໍຈະເດີນທາງໄປມາຫາກັນ ກໍໃຊ້ເວລາປະມານຈັກ 2 ຊົ່ວໂມງຊື່ໆເນາະ ດ້ວຍລົດໄຟ. ຕອນນີ້ຫຼາຍໆຄົນກໍໜ້າຈະຫຼິ້ນຢູ່ທາງວຽງຈັນນຳ ຢູ່ທາງນະຄອນຫຼວງວຽງຈັນ ຢູ່ທາງນະຄອນຫຼວງພະບາງນຳເນາະ ກໍສາມາດແບບ ວັນທີ 14 ຈັ່ງຊີ້ກໍສາມາດຫຼິ້ນຢູ່ທີ່ນະຄອນຫຼວງວຽງຈັນເນາະ ແລ້ວກໍວັນທີ 15 ຖ້າຢາກໄປຫຼວງພະບາງກໍສາມາດໄປໄດ້ເນາະ ໄປຕອນເຊົ້າຈັ່ງຊີ້ ຕອນແລງກໍໄປຫຼິ້ນຢູ່ພຸ້ນ ຫຼືອາດຈະຫຼິ້ນຢູ່ທີ່ນະຄອນຫຼວງວຽງຈັນນີ້ວັນທີ 13 14 ຈັ່ງຊີ້ ແລ້ວກໍວັນທີ 15 ກໍເດີນທາງໄປທີ່ນະຄອນຫຼວງພະບາງ ແລ້ວກໍເດີນທາງໄປຕອນເຊົ້າ ແລ້ວກໍຕອນສວຍໆກໍ ສ່ວນຫຼາຍລົດໄຟກໍຈະອອກປະມານຈັກ 7 8 ໂມງ 9 ໂມງຊີ້ ໄປຮອດພຸ້ນກໍ 11 12 ໂມງເນາະ. ພໍໄປຮອດພຸ້ນ 11 12 ໂມງ ກໍເລີ່ມ 1 ໂມງ 2 ໂມງໄປ ກໍເລີ່ມໄປຫຼິ້ນຢູ່ທີ່ຫຼວງພະບາງ ກໍສະດວກສະບາຍນະທຸກຄົນ. ຜູ້ໃດມັກບ່ອນໃດກໍໄປຫັ້ນ. ຫຼາຍໆປີຜ່ານມາກໍຫຼວງພະບາງມັນຄຶກຄື້ນເນາະ ເພາະຄົນທີ່ໄປຫຼວງພະບາງແລ້ວເອົາພາບ ເອົາຮູບ ເອົາວິດີໂອລົງເຟສນີ້ຊີ້ນະ ເປັນການແຊກັນ ຮືຮາເນາະ ຜູ້ໃດເຫັນກໍຢາກໄປ ກໍຈະແຫ່ກັນໄປຫຼວງພະບາງ. ແຕ່ວ່ານະຄອນຫຼວງວຽງຈັນກໍບໍ່ໄດ້ໝາຍຄວາມວ່າບໍ່ມີຄົນຫຼິ້ນ ບໍ່ມີຄົນມ່ວນນະ ນະຄອນຫຼວງວຽງຈັນກໍຫຼາຍເຊັ່ນດຽວກັນເນາະ ແຕ່ວ່ານະຄອນຫຼວງວຽງຈັນເຮົາຈະມີຫຼາຍເວທີ ແລ້ວກໍມີຄົນຫຼິ້ນຢູ່ຫຼາຍຈຸດຫຼາຍບ່ອນຫັ້ນນະ ມັນກະຈັດກະຈາຍກັນເນາະ ເບິ່ງຄືວ່າບໍ່ໄດ້ຫຼາຍ ແຕ່ຄວາມຈິງຫຼາຍເດ້ ນະຄອນຫຼວງວຽງຈັນກໍຖືວ່າມີປະຊາກອນຫຼາຍເດ້ເນາະ. ແຕ່ວ່າຫຼວງພະບາງຫັ້ນ ເຂົາເຈົ້າຊິໄປຫຼິ້ນລວມກັນຢູ່ທີ່ຖະໜົນເສັ້ນກາງນະ ເບິ່ງຈະມີຄວາມຄຶກຄື້ນ ມີຄວາມເປັນລາວເນາະ ແລ້ວກໍມີຄວາມຄລາສສິກອີ່ຫຍັງຕ່າງໆນານາ ເນື່ອງຈາກວ່າເປັນເມືອງມໍລະດົກໂລກເດ້ເນາະ ກໍສາມາດເລືອກໄດ້ ແລ້ວກໍເລາະໄປຫຼາຍບ່ອນຫຼາຍທີ່ໄດ້ເນາະທຸກຄົນ. ແຕ່ວ່າເຖິງຈັ່ງໃດກໍລະມັດລະວັງກັນເລື່ອງການເດີນທາງເນາະ ເລື່ອງການໄປຫຼິ້ນໄປກິນເນາະ ຫຼີກລ່ຽງການມີເລື່ອງມີລາວກັນ ຫຼີກລ່ຽງການປະທະກັນເນາະ. ຂໍໃຫ້ຫຼິ້ນໃຫ້ກິນຢ່າງມ່ວນຢ່າງມັນ ມັນເປັນມື້ຫຼິ້ນມື້ກິນເນາະ ຖ້າເຮົາບໍ່ຫຼິ້ນບໍ່ກິນ ເຮົາບໍ່ມ່ວນບໍ່ມັນ ເຮົາຊິໄປມ່ວນໄດ້ມັນຍາມໃດ ແມ່ນບໍ່ລະ? ໃຫ້ມ່ວນໃຫ້ມັນກັນເຕັມທີ່ ຢ່າສູ່ມີເລື່ອງມີລາວກັນ ແລ້ວກໍການເດີນທາງເນາະ ການເດີນທາງກໍໃຫ້ເອົາໃຈໃສ່ຊ່ວຍກັນ ມີສະຕິລະວັງຕົວເນາະ ເມົາແລ້ວກໍຢ່າສູ່ຂັບ. ປາດາວິນກໍເວົ້າໄປ ແລ້ວກໍເຕືອນທັງຕົວເອງໄປພ້ອມເນາະ. ກໍຈັ່ງໃດກໍຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກໂຊກດີ ປາສະຈາກອຸບັດຕິເຫດເນາະ ໃນປີໃໝ່ລາວແຫ່ງນີ້. ຜູ້ໃດບໍ່ມີໂອກາດໄດ້ຫຼິ້ນ ບາງຄົນອາດຈະໄດ້ຖືກຢ້ຽມຢາມບໍ່ ຫຼືວ່າໄດ້ເຂົ້າວຽກບໍ່ ຫຼືວ່າຈັ່ງໃດກໍບໍ່ເປັນຫຍັງເດີເນາະ ໄວ້ປີໜ້າ ຢ່າໂສກຢ່າເສົ້າ. ປີໜ້າເຮົາກໍຍັງຈະມີອີກເນາະ ແຕ່ວ່າຫຼັກປົກກະຕິແລ້ວທຸກຄົນກໍໄດ້ຫຼິ້ນໄດ້ກິນຢູ່ແລ້ວນະ ປີໃໝ່ລາວເຮົາບໍ່ໄດ້ຈັດແຕ່ມື້ສອງມື້ ຈັດສາມມື້ເຕັມໆເລີຍນະ ສາມມື້ 14 15 16 ແຕ່ວ່າຫຼາຍໆບ່ອນຫຼາຍໆທີ່ກໍຄືມື້ນີ້ເນາະ ວັນທີ 11 ມື້ນີ້ ກໍຫຼາຍບ່ອນກໍເລີ່ມຫຼິ້ນແລ້ວເດ້ ແຖວປາດາວິນຢູ່ເຂົາເຈົ້າກໍຫຼິ້ນແລ້ວ. ບາງທີກໍຈະເປັນຫ້ອງລາຫ້ອງການຈັ່ງຊີ້ນະ ບາດສີສູ່ຂວັນກັນ ເພາະວ່າຕາມຫ້ອງລາຫ້ອງການ ບາງທີເຂົາເຈົ້າກໍຈະຫຼິ້ນຈະກິນກ່ອນເນາະ ແບບສາມັກຄີກັບເພື່ອນມິດສະຫາຍທີ່ເພື່ອນຮ່ວມເຮັດວຽກນຳກັນຫັ້ນນະ ແລ້ວກໍຫຼັງຈາກນັ້ນກໍຈະທະຍອຍ ເອີ້ນວ່າຫຍັງ ກໍໄປຫາຄອບຫາຄົວ ໄປຫາພີ່ຫານ້ອງຂອງຕົວເອງປະມານນັ້ນ. ໄດ້ເຫັນມີຮ້ານນັ້ນຮ້ານນີ້ເນາະ ແຖວບ້ານເຂົາເຈົ້າກໍແບບວ່າລ້ຽງລູກນ້ອງຫັ້ນນະ ລ້ຽງລູກນ້ອງ ລ້ຽງພະນັກງານຊີ້ນະ ກໍຈະຫຼິ້ນຈະກິນກັນມື້ນີ້ເລີຍ. ນີ້ເຂົາເຈົ້າກໍເປີດຮ້ານຂາຍອາຫານເຕັມໝົດເລີຍ. ເອົາເດີນຍ່າງມາ. ບັນຍາກາດໃນຊ່ວງແລງໆ ທີ່ແຄມຂອງນະຄອນຫຼວງວຽງຈັນກໍຈະປະມານນີ້ນະ ກໍ 6 ໂມງປາຍແລ້ວຕອນນີ້. ຮ້ານອາຫານ ຮ້ານຫຍັງ ເຂົາເຈົ້າກໍມາເປີດເຕັມໝົດເລີຍ ເຂົາເຈົ້າມາເປີດເຕັມໝົດເລີຍ. ບັນຍາກາດດີຢູ່ໃດ໋ ບໍ່ໄດ້ຮ້ອນຫຼາຍນະ. ຖືວ່າທ້ອງຟ້າມືດຄຶ້ມ ມີເມກເປັນບາງສ່ວນ. ຕາມການແຈ້ງຂອງກົມອຸຕຸນິຍົມບອກວ່າຈະມີຝົນຕົກ ກໍມີລົມເນາະ ບາງທ້ອງຖິ່ນບໍ ຫຼືຈັ່ງໃດນີ້ ຕັ້ງແຕ່ວັນທີ 12 ກໍຄືມື້ອື່ນນີ້ໄປຈົນຮອດວັນທີ 17 ເນາະ ຕັ້ງແຕ່ພາກເໜືອຂອງລາວຈົນໄປຮອດພາກກາງເນາະ ບໍ່ແກ້ວ ອຸດົມໄຊ ທາງຫຼວງນ້ຳທາບໍເນາະ ຊຳເໜືອ ຊຽງຂວາງ ຫຼວງພະບາງ ວຽງຈັນ ນະຄອນຫຼວງວຽງຈັນ ປາກຊັນ ໄຊສົມບູນ ແຂວງຄຳມ່ວນ ຈົນໄປຮອດສະຫວັນນະເຂດພຸ້ນບໍ ເຫັນຕາມການແຈ້ງການເນາະ ວ່າຈະມີຝົນຕົກໃນຊ່ວງປີໃໝ່ລາວເຮົາ ກໍໃຫ້ລະມັດລະວັງກັນເນາະ ໄປຫຼິ້ນໄປກິນກໍໃຫ້ລະມັດລະວັງເນາະ ແລ້ວກໍເວທີຕ່າງໆເນາະ ກໍຂໍໃຫ້ແບບຕັ້ງເວທີກັນແໜ້ນໜາແດ່ເນາະ ແລ້ວກໍຮັກສາຄວາມປອດໄພ ເພາະວ່າເຮົາບໍ່ຮູ້ວ່າຈະມີລົມພັດມາບໍ່ ຫຼືວ່າຈະມີຝົນຕົກມາໜັກບໍ່ ຈັ່ງຊີ້ເນາະ. ບັນຍາກາດ ມີຫ້ອງນ້ຳໃຫ້ບໍລິການຢູ່ນີ້ນະ. ດອກຄູນກຳລັງບານຕອນນີ້ ເບິ່ງແມ ສີເຫຼືອງໆ ຫັ້ນກໍຄືດອກຄູນເນາະ ບານຕ້ອນຮັບປີໃໝ່ລາວນະ. ເຮົາກໍຈະໃຊ້ດອກຄູນໃນການສົງນ້ຳພະ ໃນການເອົາໄປເຮັດເປັນຫຍັງກໍ ດອກໄມ້ ໃສ່ລົດໃສ່ຫຍັງຈັ່ງຊີ້ນະ ກໍຈະມີຫຼາຍ ງາມໆ ງາມ. ອັນນີ້ກໍຈະມີລົດມາຈອດຢູ່ເບື້ອງຟາກພຸ້ນເນາະ ເຂົາເຈົ້າໃຫ້ຈອດແຕ່ເບື້ອງດຽວໃດ໋ ຄັນຈອດສອງເບື້ອງມັນຊິອັນນັ້ນນະ ຈອດແຕ່ເບື້ອງດຽວປະມານນີ້. ນີ້ກໍຄືດອກຄູນທີ່ເວົ້ານະ ງາມແຮງນະທຸກຄົນ ດອກຄູນ ເອົາໄປຄ້ຳ ເອົາໄປຄູນ. ພໍຈະຮອດບຸນປີໃໝ່ລາວ ຫຼືວ່າພໍເຂົ້າສູ່ເດືອນເມສາເນາະ ດອກຄູນກໍຈະເລີ່ມບານກັນ ບາງເສັ້ນທາງເນາະ ໂດຍສະເພາະເສັ້ນທາງຖະໜົນຄູວຽງບໍ ເຂົາເຈົ້າປູກດອກຄູນແບບນີ້ລຽບແຄມທາງນີ້ ຊ່ວງນີ້ໜ້າຈະງາມ ງາມໆເດ້. ກໍອັນນີ້ຈະເປັນຕະຫຼາດແຄມຂອງ ຫຼືວ່າຕະຫຼາດກາງຄືນເນາະ ໃນຊ່ວງແລງໆ. ມື້ນີ້ວັນສຸກ ຄົນຄືວ່າບໍ່ໄດ້ຫຼາຍປານໃດໃດ ຄົນໜ້າຈະເດີນທາງກັບບ້ານກັບຕ່າງແຂວງກັນຫຼາຍແລ້ວເນາະ. ປ້າດຳດິນກໍພາໄປເບິ່ງສະຖານີຂົນສົ່ງຜູ້ໂດຍສານສາຍໃຕ້ ກໍມີຜູ້ໂດຍສານເດີນທາງລົງທາງໃຕ້ ເດີນທາງກັບພູມລຳເນົາກັນນະ ເປັນຈຳນວນຫຼາຍ ແລ້ວກໍທາງລົດໄຟກໍຫຼາຍເນາະ ທາງເຮືອບິນກໍຫຼາຍ ທາງລົດກໍຫຼາຍຫັ້ນນະ ກໍເຮັດໃຫ້ນະຄອນຫຼວງວຽງຈັນຫັ້ນງຽບໆລົງເລີຍເນາະ ງຽບໆລົງເລີຍ. ມັນກໍຈະເຊັ່ນດຽວກັບກຸງເທບປະເທດໄທເນາະ ພໍຮອດອັນສົງການ ແລ້ວກໍກຸງເທບກໍຈະໂລ່ງ ຖະໜົນຫົນທາງກໍຈະໂລ່ງ ຄົນກໍຈະນ້ອຍຊີ້ນະ. ນະຄອນຫຼວງວຽງຈັນກໍເຊັ່ນດຽວກັນນະ ຄົນທີ່ມາເຮັດວຽກເຮັດການເນາະ ມາແຕ່ແຂວງອື່ນກໍຫຼາຍໄດ້ມາອາໄສຢູ່ທີ່ນະຄອນຫຼວງວຽງຈັນນະ ແຕ່ພໍຄົນຕ່າງແຂວງກັບພູມລຳເນົາ ກໍເຮັດໃຫ້ນະຄອນຫຼວງວຽງຈັນກໍຄົນກໍນ້ອຍລົງເນາະ ຖະໜົນຫົນທາງກໍໂລ່ງເນາະ ລົດບໍ່ຕິດ ລົດບໍ່ຫຼາຍຫັ້ນນະ. ປົກກະຕິຄົນກໍຈະຫຼາຍກວ່ານີ້ນະ ຄົນກໍຈະຫຼາຍກວ່ານີ້ ແຕ່ວ່າເບິ່ງແລ້ວຄົນບໍ່ໄດ້ຫຼາຍປານໃດ. ແຕ່ວ່າຈຸດນີ້ມັນເປັນຈຸດສຸດທ້າຍແລ້ວເນາະ ຈຸດຄົນຫຼາຍໆ ກໍຄືຈະເປັນແຖວໆໜ້າວັດຈັນເນາະ ແຖວໆນັ້ນຄົນຈະຫຼາຍກວ່ານີ້ຫຼາຍ. ຢູ່ທີ່ແຄມຂອງ ບັນຍາກາດ ອາກາດດີເລີຍໄດ໋ ຕອນແລງນີ້ນະ ບໍ່ໄດ້ຮ້ອນເລີຍ ອາກາດດີ ກຳລັງຄັກເລີຍ. ບັນຍາກາດທີ່ຖະໜົນເຈົ້າຟ້າງຸ່ມເນາະນີ້. ສະຕາບັກ ອັນນີ້ເປັນສະຕາບັກ ສະຕາບັກສາຂາແຄມຂອງ. ບັນຍາກາດການສັນຈອນ ມູນນິທິຈີນນະຄອນຫຼວງນະ ເຂົາເຈົ້າກໍຈະເລີ່ມມາຕັ້ງຢູ່ນີ້ນະ. ເຂົາເຈົ້າຈະເລີ່ມ ເຂົາເອີ້ນວ່າມາຕັ້ງເປັນບູດ ວ່າເປັນສູນຊ່ວຍເຫຼືອຫຍັງຊີ້ນະ ກໍສາມາດໂທໄດ້ເນາະທຸກຄົນ. ມູນນິທິນະຄອນຫຼວງ 021212305 ເນາະ ຖ້າເກີດວ່າມີເຫດມີຫຍັງຈັ່ງຊີ້ນະ ມີອຸບັດຕິເຫດມີຫຍັງຈັ່ງຊີ້ນະ ກໍສາມາດໂທຫາເພິ່ນໄດ້ເນາະທຸກຄົນ. ກໍເປັນມູນນິທິທີ່ໃຫຍ່ເລີຍເນາະ ເພິ່ນກໍຈະມາຕັ້ງເປັນແບບວ່າເປັນ ເອີ້ນຫຍັງກໍເປັນສູນສຸກເສີນຢູ່ນີ້ຫັ້ນນະ. ນີ້ ເຂົາເຈົ້າຊິມາຕັ້ງຢູ່ນີ້ຊ່ວງປີໃໝ່ລາວນະ ເພື່ອແບບວ່າກະກຽມຄວາມພ້ອມໃນການຊ່ວຍເຫຼືອໃນເຫດການທີ່ບໍ່ຄາດຄິດຕ່າງໆເນາະ ບໍ່ວ່າຈະເປັນອຸບັດຕິເຫດບໍ່ ອີ່ຫຍັງຕ່າງໆນານາ ໂດຍສະເພາະອຸບັດຕິເຫດເນາະ ເພິ່ນກໍຈະແບບອັນນັ້ນຫັ້ນນະ ໄປປະຖົມພະຍາບານບໍ່ ໄປອີ່ຫຍັງຊີ້. ກໍດັ່ງທີ່ຫຼາຍຄົນຮູ້ນະ ເປັນກູ້ໄພເນາະ ເປັນໜ່ວຍກູ້ໄພວ່າຊັ້ນຊະ. ເວລາມີງານມີຫຍັງເພິ່ນກໍຊິມາຕັ້ງໄວ້. ບັນຍາກາດຕາມໃນຮ່ອມໃນຊອຍຢູ່ທີ່ແຖວໆແຄມຂອງນະຄອນຫຼວງວຽງຈັນ ກໍຄຶກຄື້ນຢູ່ນະ ແຕ່ກໍຮູ້ສຶກວ່າຄົນນ້ອຍໆເດ້ ຄົນບໍ່ໄດ້ຫຼາຍປານໃດ. ດັ່ງທີ່ໄດ້ເວົ້າມາເນາະ ຄົນທີ່ມາແຕ່ແຂວງອື່ນນະ ທີ່ມາເຮັດວຽກເຮັດການຢູ່ນະຄອນຫຼວງວຽງຈັນ ກໍໄດ້ເດີນທາງກັບພູມລຳເນົາເນາະ. ຫຼິ້ນຢູ່ໃສ ມ່ວນຢູ່ໃສ ກໍມັນກໍບໍ່ຄືຫຼິ້ນຢູ່ບ້ານເຮົາ ບໍ່ຄືມ່ວນຢູ່ບ້ານເຮົາຫັ້ນນະ. ຖ້າເກີດວ່າເຮົາມາໃຫຍ່ຢູ່ນະຄອນຫຼວງວຽງຈັນ ເຮົາມາຢູ່ພີ້ແລ້ວ ອັນນັ້ນກໍອີກເລື່ອງໜຶ່ງ ແຕ່ວ່າສ່ວນຫຼາຍຄົນທີ່ມາແຕ່ຕ່າງແຂວງ ເຮົາ ປ້າດຳດິນກໍເປັນຄົນມາແຕ່ທາງເໜືອຈັ່ງຊີ້ນະເນາະ ເຮົາກໍຈະໃຫຍ່ຢູ່ບ້ານຢູ່ເມືອງຂອງເຮົາ ແລ້ວກໍມີໝູ່ມີຄູ່ ມີພີ່ມີນ້ອງເນາະ ແລ້ວກໍຊິນເຄີຍກັບບັນຍາກາດແບບນັ້ນຫັ້ນນະ. ສະນັ້ນເວລາກັບໄປຫຼິ້ນໄປກິນຢູ່ບ້ານເຮົາຫັ້ນ ກໍຈະມ່ວນຈະມັນອີກແບບໜຶ່ງເນາະ. ກໍຈະມ່ວນຈະມັນແບບໝູ່ແບບຄູ່ເຮົາຫັ້ນນະ. ຢູ່ເມືອງອື່ນ ຢູ່ເມືອງໃຫຍ່ ຢູ່ບ້ານເພິ່ນກໍອາດຈະຄຶກຄື້ນຄຶກຄັກອີກແບບໜຶ່ງນະ, ແຕ່ກໍມັນກໍບໍ່ໄດ້ອົບອຸ່ນເທົ່າກັບໄປບ້ານເຮົາຫັ້ນນະ, ໄປຫາພີ່ຫານ້ອງ ໄປຫາພໍ່ຫາແມ່ ໄປຫາອ້າຍຫາເອື້ອຍຊີ້ໆ. ມີຮ້ານຜັດໄທຢູ່ທີ່ໜ້າມິນິບິກຊີນີ້ນະ ຄົນຫຼາຍຫຼາຍໆເດ້. ດຽວຈັກໜ່ອຍຄົນຈະມາຫຼາຍ ຫຼືວ່າຕອນນີ້ຄົນບໍ່ມາຫຼາຍບໍ? ປົກກະຕິບັດດາວິດເຫັນຄົນມາຕໍ່ຄິວກັນຖ້າກິນຢູ່. ໂອ້ ບັນຍາກາດງຽບລົງໄປຢ່າງເຫັນໄດ້ຊັດເຈນເລີຍເນາະທຸກຄົນ. ຫຼັງຈາກທີ່ວ່າມີຄົນຈຳນວນບໍ່ນ້ອຍເນາະ ທີ່ເດີນທາງອອກຈາກນະຄອນຫຼວງວຽງຈັນເພື່ອກັບພູມລຳເນົາ ດັ່ງທີ່ໄດ້ເວົ້າມານະ. ປົກກະຕິນະ ຮອມນີ້ນະ ຄົນຈະຫຼາຍເນາະ ຄົນຈະຫຼາຍ ຈະຄຶກຄື້ນເນາະ, ແຕ່ວ່າເບິ່ງຕອນນີ້ນະ ງຽບໆ ບໍ່ເຫັນມີຄົນຍ່າງເລີຍຫັ້ນນະ. ປົກກະຕິຕ້ອງມີຄົນຫຼາຍໆເນາະ, ອັນນີ້ບໍ່ມີຄົນເລີຍ. ກໍຄົນກັບພູມລຳເນົາກັນນະ ເຮັດໃຫ້ນະຄອນຫຼວງງຽບເຫງົາ ງຽບເຫງົາແບບນີ້ນະ. ມາເບິ່ງບ່ອນນີ້ ປົກກະຕິຄົນກໍຈະຫຼາຍຈະແໜ້ນເນາະ, ແຕ່ວ່າວັນນີ້ບໍ່ມີຄົນ, ບໍ່ແມ່ນບໍ່ມີຄົນ ມີຄົນຢູ່ ແຕ່ວ່າຄົນບໍ່ຫຼາຍເນາະ. ເບິ່ງແມ ຕະຫຼາດກໍບໍ່ຫຼາຍນະ, ປົກກະຕິຄົນຈະບຽດກັນເລີຍເດ້. ນີ້ກໍປະມານນີ້ ເຂົາເຈົ້າກໍມາເປີດບູດເປີດຫຍັງບໍ ປະມານນີ້ ຂາຍກະແລັມບໍ ປະມານນີ້ເນາະ, ງຽບເຫງົາລົງໄປຫຼາຍເຕີບ. ໂອເຄເນາະ, ດຽວບ່າວດິນຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ໃນນີ້ຄືບັນຍາກາດຢູ່ທີ່ແຄມຂອງນະຄອນຫຼວງວຽງຈັນ ລ່າສຸດເນາະ, ມື້ນີ້ກ່ອນທີ່ຈະຮອດປີໃໝ່ລາວເນາະ, ກໍຫຼາຍໆຄົນກໍຄົງຈະກັບບ້ານ ໄປຮອດບ້ານຮອດເຮືອນ, ບາງຄົນກໍຄົງຈະກຳລັງຈະເດີນທາງ, ບາງຄົນກໍພຸ້ນແຫຼະ ວັນທີ 13 ພຸ້ນແຫຼະຈຶ່ງເດີນທາງກໍມີເນາະ. ຈັ່ງໃດກໍຂໍໃຫ້ທຸກຄົນເດີນທາງໄປຮອດປອດໄພຕາມຈຸດໝາຍປາຍທາງ ແລ້ວກໍກັບມາສູ່ວຽກສູ່ງານກັນໃໝ່ຢ່າງປອດໄພເດີ. ຫຼິ້ນກິນກັນໃຫ້ມ່ວນໃຫ້ມັນເດີ. ໂຊກດີປີໃໝ່ກັນທຸກຄົນເດີ. ສະບາຍດີ.